ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ທີ່ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ປະກັນຕົນໃນລະບົບສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ການເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ອົງການປະກັນສັງຄົມແຫ່ງຊາດສະໜອງໃຫ້ໂດຍບໍ່ເສຍຄ່າທຳນຽມໃດໆ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ, ມຸ່ງໝັ້ນຮັບໃຊ້ຜູ້ປະກັນຕົນດ້ວຍຄວາມຮັບຜິດຊອບ, ດ້ວຍອຸດົມການດຽວກັນຄື ເຮັດໃຫ້ທ່ານອຸ່ນໃຈເມື່ອໃຊ້ປະກັນສັງຄົມ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ, ສຳນັກງານຕັ້ງຢູ່ບ້ານທົ່ງສ້າງນາງ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ ຫຼື ຫ້ອງການປະກັນສັງຄົມທຸກແຂວງທົ່ວປະເທດ. ໂທ 021-241-280-81, ສາຍດ່ວນ 1508, ເຟສບຸກ ປະກັນສັງຄົມແຫ່ງຊາດ. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ.